ສະບາຍດີ, ມື້ນີ້ເຮົາກໍໄດ້ເຄື່ອງໃນມາເນາະ, ມີຄະນ້າ, ຍໍຕັບ, ດິ້ນ, ຫົວໃຈ, ໝາກໄຂ່ດັງເນາະ, ມ້າມ, ຊິຮ້ອງໄຫ້. ເອົາ ເຮົາກໍຈະມາອະນາໄມດິ້ນເນາະ, ມາລວກນ້ຳອຸ່ນໆເດີ, ບໍ່ໃຫ້ຮ້ອນເດີ. ຖ້າຮ້ອນອາດຈະມັນດ້ານ ດ້ານແລ້ວອອກ, ມັນຊິຂູດອອກຢູ່ ແຕ່ວ່າເຮັດໃຫ້ດິ້ນມັນແຂງນະ, ມັນຊິຍາດເນາະ ດິ້ນເນາະ. ມັນຕ້ອງລວກດ້ວຍນ້ຳອຸ່ນໆ, ນ້ຳອຸ່ນໆນະ ດິ້ນມັນຈັ່ງຊິອ່ອນ. ຂູດຫຼາຍກໍຮູ້ສຶກວ່າລອຍແຂນນະເນາະ, ຖືວ່າບໍ່ແມ່ນງ່າຍເນາະ, ຖືວ່າຈະມາຂູດອະນາໄມດິ້ນ, ບໍ່ວ່າດິ້ນຄະນ້າ ບໍ່ຍໍບໍ່ເນາະ, ຕ້ອງໄດ້ໃຊ້ແຮງ. ຖືວ່າທຳຄວາມສະອາດເນາະ. ມາຂູດຄະນ້າຕໍ່ບາດນີ້, ເອົາຕົວສີດຳໆມັນອອກ. ຖືວ່າໃສ່ບ່ວງເດີ, ບ່ວງບາງໆເນາະ, ຂູດມັນຈຶ່ງອອກດີ. ຖ້າບ່ວງໜາມັນບໍ່ອອກດີເນາະ. ຕົວນີ້ຍັງວ່າຄະນ້າ ຕົວນີ້ຍັງວ່າຮູ້ສຶກວ່າຄະນ້ານ້ອຍຢູ່ເນາະ, ອັນວ່າໂຕຄະນ້າໃຫຍ່ໆແທ້ ຂູດຍາກຂະໜາດ. ມັນໜາ ທັງໃຫຍ່ທັງໜາ. ເວລາເຮົາລວກຕ້ອງໃຊ້ນ້ຳອຸ່ນເນາະ, ບໍ່ຕ້ອງໃຫ້ນ້ຳຮ້ອນ. ຕົວນີ້ຄືໃນຢູ່ໝໍ້ ແຕ່ວ່າມັນຮ້ອນຫຼາຍເນາະ. ເວລາເຮົາຊິເຮັດ ເຮົາຕ້ອງໄດ້ຝານ້ຳກ່ອນ. ເວລາຊິຈຸ່ມຄືນນະ ຕ້ອງໄດ້ຝານ້ຳໃຫ້ມັນອຸ່ນໆ, ຝານ້ຳອຸ່ນແລ້ວຄ່ອຍຈຸ່ມລົງ. ຄະນ້າທີ່ເຮົາຂູດແລ້ວເນາະ, ທຳຄວາມສະອາດຮຽບຮ້ອຍເນາະ, ຊິປະມານນີ້ເນາະ. ນະ ມາຂູດຍໍຕໍ່ບາດນີ້, ຍໍນີ້ ຍໍຂູດໃສ່ເຝີເດີ. ເຮົາຊິບໍ່ໃສ່ຕົວສີດຳໆເນາະ, ເຮົາຊິອະນາໄມໃຫ້ດີທີ່ສຸດເນາະ, ຂູດຕົວສີດຳໆອອກ. ຍໍນີ້ຖືວ່າເຮົາຢ່າລວກນ້ຳຮ້ອນຫຼາຍເນາະ, ມັນຈະເປັນແບບນີ້ເນາະ, ອອກແດ່ບໍ່ອອກແດ່ເນາະ. ຖ້າເຮົາລວກນ້ຳພໍດີພໍດີ ເປັນລູບເອົາໄດ້ເນາະ, ລູບເອົາ ລູບເອົາເລີຍ ເອົາງ່າຍຂະໜາດ. ຖ້າວ່ານ້ຳພໍດີ ນ້ຳຮ້ອນຫຼາຍ ແຕ່ວ່າມັນຊິເປັນແບບນີ້ເນາະ, ອອກແດ່ບໍ່ອອກແດ່ເນາະ. ອັນນີ້ກໍຄືວຽກປະຈຳວັນເນາະ, ຊິໄດ້ຂູດນີ້ມີຜັກຂີ້ລິ້ວ ແລ້ວກໍດິ້ນ ແລ້ວກໍຄູຄະນ້າເນາະ. ແຕ່ວ່າຄູຄະນ້າໜາໆ ມັນຊິຂູດຍາກແດ່ເນາະ, ອອກຍາກ. ຂູ ພູດວ່າເຈັບແຂນມາແລ້ວເນາະ. ເອົາ ຝາກກົດໄລກົດແຊເດີ ຊ່ອງຄົນທຳມາຫາກິນເນາະ. ກົດໄລກົດແຊແດ່ ຂໍຂອບໃຈ.